ສະບາຍດີພີ່ນ້ອງລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ມື້ນີ້ມາປະເດັນທີ່ຈະເວົ້າເລື່ອງສະຖານະການໂລກ ແລະ ສະຖານະການໃນພູມິພາກເອເຊຍໄປພ້ອມໆກັນ. ສຳລັບໂລກປັດຈຸບັນນີ້ກໍບໍ່ນອກເໜືອຈາກຢູເຄຣນ-ຣັດເຊຍ. ຢູເຄຣນ-ຣັດເຊຍນີ້ເຂົ້າໃນເວລາວາລະທີ່ສຳຄັນ ໃນການຊ່ວງຊິງເອົາປຽບທາງດ້ານການທະຫານ ແລະ ການເມືອງລະດັບໂລກ. ໃນປັດຈຸບັນນີ້ພີ່ນ້ອງ, ຣັດເຊຍຮູ້ສຶກວ່າແນວໃດພີ່ນ້ອງ? ຮູ້ສຶກວ່າບໍ່ປອດໄພ, ຮູ້ສຶກວ່າຢູເຄຣນສາມາດເຂົ້າເຖິງ ພີ່ນ້ອງ, ດຽວເດີພີ່ນ້ອງ, ສາມາດເຂົ້າເຖິງອາວຸດທີ່ສຳຄັນ. ປາກົດວ່າສາມາດຍິງອາວຸດ ຈັກໄດ້ມາຈາກໃສ, ອາດຈະຜະລິດຂຶ້ນເອງ, ອາດຈະປັບຂຶ້ນເອງ ເພື່ອໃຫ້ຍິງເຖິງສະໜາມບິນທີ່ໄກທີ່ສຸດ ເກືອບເຖິງມອສໂກ, ແລ້ວອາວຸດນັ້ນສາມາດຍິງຍົນຕູ້ຂອງຣັດເຊຍວອດໄປສາມສີ່ຄັນ. ນອກຈາກນັ້ນແລ້ວໄດ້ຍິງໄປອີກ ທຳລາຍສາງນ້ຳມັນຂອງຣັດເຊຍ ກໍໄກປະມານ 400-500 ກິໂລແມັດນະພີ່ນ້ອງ. ມັນບົ່ງບອກວ່າ ຣັດເຊຍບໍ່ໄດ້ປອດໄພອີກເສຍແລ້ວ, ບໍ່ໄດ້ເປັນປະເທດທີ່ເຂັ້ມແຂງ ຫຼື ເກັ່ງກວ່າຢູເຄຣນໄປເສຍແລ້ວ. ພຽງຕັ້ງແຕ່ວ່າຢູເຄຣນໃນປັດຈຸບັນນີ້ ຈະຍິງໄປໃສ່ໃສ, ຈະເລືອກຍິງໃສ່ພາຫະນະ, ສາງນ້ຳມັນ, ສາງອາຫານການກິນ ຫຼື ສາທາລະນຸປະໂພກ ຫຼື ຍິງໄປຄືກັບຣັດເຊຍເຮັດ ຕອບໂຕ້ ໝັດທັນໝັດ ຄວັນທັນຄວັນ, ແຕ່ຢູເຄຣນເລືອກເປົ້າໝາຍທາງທະຫານຊັດເຈນ ເພື່ອໃຫ້ໄດ້ແຕ້ມທາງການເມືອງລະດັບໂລກ. ອາເມລິກາຫ້າມຢູເຄຣນໄດ້ບໍ່? ໄດ້, ແຕ່ບໍ່ໄດ້. ເປັນຫຍັງ? ເພາະວ່າຣັດເຊຍເປັນຜູ້ລຸກລານ, ຢູເຄຣນເປັນຜູ້ປົກປ້ອງຕົນເອງ. ແລ້ວຊິມາບອກໃຫ້ຢູເຄຣນນັ້ນບໍ່ເຮັດຈັ່ງຊັ້ນ ບໍ່ເຮັດຈັ່ງຊີ້ ມັນກໍບອກບໍ່ໄດ້, ເພາະວ່າຜູ້ຖືກທຳລາຍແມ່ນຢູເຄຣນ, ສ່ວນຣັດເຊຍນັ້ນເປັນຜູ້ບຸກລຸກ. ແລ້ວປະທານາທິບໍດີຝຣັ່ງເສດມາເວົ້າຄຳດຽວກໍພາດໄປໃນຄຳເວົ້າ, ບອກວ່າຕ້ອງໃຫ້ຄວາມຄຸ້ມຄອງຣັດເຊຍ. ຄວາມໝາຍອາດຈະຄິດດີ, ແຕ່ມັນມີຜົນກະທົບ. ເຄີຍມີຈັກເທື່ອ ຜູ້ລຸກລານຈະຖືກຄຸ້ມຄອງ, ຈະຖືກຮັບປະກັນຄວາມປອດໄພ? ແລ້ວຜູ້ທີ່ຖືກລຸກລານເດ ເປັນຫຍັງບໍ່ໄດ້ຮັບຄວາມປອດໄພ? ຄຳຖາມມັນໄປເລິກເດ້ພີ່ນ້ອງ. ດັ່ງນັ້ນທ່ານມາກຣົງເວົ້າຜິດໄປ, ໄວປາກໂພດ. ແຕ່ຍ້ອນຢາກແກ້ໄຂບັນຫາ, ເຂົ້າໃຈຢູ່ວ່າຢາກແກ້ໄຂບັນຫາ, ແຕ່ວ່າມັນຄວນປຶກສາກ່ອນຈັ່ງເວົ້າ, ເພາະເຈົ້າບໍ່ແມ່ນນັກລົບ, ເຈົ້າບໍ່ແມ່ນຜູ້ທີ່ລົບເອງ. ແລະ ຢູເຄຣນອາດຈະເປັນ ພັນທະມິດ ຫຼືອາດຈະເປັນເພື່ອນ ຫຼືອາດຈະເປັນຜູ້ທີ່ເຈົ້າຊ່ວຍເຫຼືອ, ແຕ່ບໍ່ໄດ້ໝາຍຄວາມວ່າເປັນລູກນ້ອງເຈົ້າ. ຢູ່ບ່ອນນີ້ພີ່ນ້ອງ, ບ່ອນມາຂັດໃຈກັນນະ, ແມ້ແຕ່ອາເມລິກາກໍຍັງເວົ້າບໍ່ໄດ້, ເພາະວ່າຢູເຄຣນເຂົາມີສິດປົກປ້ອງເຂົາເອງ. ແມ່ນຄອບຄົວເຂົາ, ແມ່ນບ້ານເຂົາ, ແມ່ນເຂົາຂໍການຊ່ວຍເຫຼືອເຈົ້າ, ແຕ່ມື້ໜຶ່ງເຂົາກໍຕ້ອງໄດ້ໃຊ້ເຈົ້າຄືເກົ່າ. ນີ້ແຫຼະພີ່ນ້ອງ. ດັ່ງນັ້ນຈະບໍ່ແມ່ນຝຣັ່ງເສດ, ຈະບໍ່ແມ່ນອາເມລິກາມາຕັດສິນຊະຕາກຳຂອງປະເທດຢູເຄຣນ, ແມ່ນຢູເຄຣນເອງ ແລະ ປະຊາຊົນຢູເຄຣນເອງ ທີ່ຈະຕ້ອງຕັດສິນໃຈສູ້ໃຫ້ຊະນະເທົ່ານັ້ນ. ປະຊາກອນ 40 ກວ່າລ້ານ ຫາທະຫານຈັກ 5 ລ້ານນີ້ບໍ່ໄດ້, ບໍ່ໄດ້ແນ່ນອນພີ່ນ້ອງ. ເພາະວ່າຢູເຄຣນເຂົາພ້ອມລົບແລ້ວ, ເຂົາເສຍຫາຍມາຫຼາຍແລ້ວ, ເຂົາຕ້ອງເອົາໃຫ້ຊະນະ. ບໍ່ດ້ານໃດກໍດ້ານໜຶ່ງພີ່ນ້ອງ. ອັນນີ້ແມ່ນສະຖານະການຢູເຄຣນ ເຫັນຈຸດຫວ່າງຈຸດບອດຂອງຣັດເຊຍແລ້ວ. ຖ້າຈະຍິງໃສ່ມົສກູໄດ້ບໍ່? ໄດ້. ແຕ່ເປັນຫຍັງເຂົາບໍ່ຍິງ? ເຂົາສະແດງໃຫ້ເຫັນວ່າເຂົາມີຄວາມສາມາດທຳລາຍມົສກູໄດ້. ນີ້ຄືເຕືອນສະຕິປູຕິນວ່າ ໂລກນີ້ບໍ່ໄດ້ມີແຕ່ເຈົ້າ, ໂລກນີ້ຍັງມີອີກຫຼາຍຂົ້ວຫຼາຍຄົນ, ຫຼາຍຄວາມສາມາດ. ໃນປັດຈຸບັນນີ້ ທະຫານຂອງນາຍປູຕິນທີ່ສົ່ງໄປນັ້ນ ລົ້ມຕາຍຫາຍຈາກເປັນຈຳນວນຫຼວງຫຼາຍພາຍມາກ ນັບແສນ, ບາດເຈັບສາຫັດຫຼວງຫຼາຍພາຍມາກ. ອຸປະກອນໃນການລົບ, ລົດຖັງ, ເຄື່ອງບິນ, ລົດລຳລຽງພົນ, ຍົນຍານພາຫະນະ ຖືກທຳລາຍຍ່ອຍຍັບພີ່ນ້ອງ. ເອົາຫຍັງອອກມາກໍບໍ່ລອດ, ເອົາ K50 ອອກມາກໍບໍ່ລອດ, ເອົາອີ່ຫຍັງອອກມາກໍບໍ່ລອດພີ່ນ້ອງ. ຢູເຄຣນຈັດການໄດ້ໝົດ, ເຮັດໃຫ້ຢູເຄຣນນັ້ນຄຸ້ນເຄີຍກັບສະໜາມລົບ ແລະ ຊ່ຽວຊານໃນການລົບ, ມີເທັກນິກໃນການລົບ, ເຖິງວ່ານ້ອຍກວ່າ, ອາວຸດນ້ອຍກວ່າ, ຄົນນ້ອຍກວ່າ, ແຕ່ສາມາດຢັບຢັ້ງໝີຂາວໃຫ້ກົ້ນຫົດຍ້ອນ. ອັນນີ້ແມ່ນສຳຄັນພີ່ນ້ອງ. ດັ່ງນັ້ນ ໃນອະນາຄົດຕໍ່ໄປ ຍັງມີອີກຫຼາຍປະເທດທີ່ເປັນຜະເດັດການ, ມັນຈະລົ້ມສະຫຼາຍ ເນື່ອງຈາກສະພາບການຢູເຄຣນນີ້ແຫຼະ. ຜະເດັດການອີຣານ, ຜະເດັດການຈີນ, ຜະເດັດການຣັດເຊຍ ມີບັນຫາກັນທັງນັ້ນ. ແລ້ວປະເທດສະໝຸນທີ່ສະໜັບສະໜູນຣັດເຊຍນັ້ນ ກໍຈະລົ້ມສະຫຼາຍໄປຕາມກັນ. ບໍ່ໄດ້ໝາຍຄວາມວ່າຈະຖືກເກີດສົງຄາມດອກ, ບໍ່ເກີດສົງຄາມກໍຕາມ, ເພາະວ່າມັນຈະແພ້ຄວາມຈິງ. ຄົນຈະຕື່ນຕົວ, ຄົນຈະຫັນມາໃຫ້ຄວາມສຳຄັນປະຊາທິປະໄຕ ພີ່ນ້ອງ. ດັ່ງໃນຢູໂຣບ, ຕອນນີ້ໃນເອເຊຍກໍເລີ່ມຕາສະຫວ່າງກັນແລ້ວ. ຜູ້ໃດກໍເຫັນແລ້ວ, ຮູ້ແລ້ວ. ມີຕັ້ງແຕ່ພວກຫົວດື້ເທົ່ານັ້ນ, ຫົວລັ້ນເທົ່ານັ້ນທີ່ບໍ່ຢາກເຂົ້າໃຈ. ເຂົາຮ້ອງວ່າ ຫຼັບຫູຫຼັບຕາເວົ້າ, ຫຼັບຫູຫຼັບຕາເຊື່ອ, ແຕ່ບໍ່ເຄີຍເປີດອີກຫູໜຶ່ງຕາໜຶ່ງຕ່າງຫາກ ທີ່ຈະໄປເບິ່ງ, ທີ່ຈະໄປຮັບຮູ້ຄວາມເປັນຈິງ. ດັ່ງນັ້ນ ອະນາຄົດຕໍ່ໄປ ເລື່ອງທີ່ຈະເກີດຂຶ້ນແມ່ນຢູ່ເອເຊຍ. ຈຸດສຳຄັນມັນຢູ່ໃນພູມິພາກເອເຊຍ. ຄວາມຈະເລີນກ້າວໜ້າມັນຈະມາສູ່ເອເຊຍ, ແຕ່ມັນຈະຕ້ອງເປັນປະຊາທິປະໄຕ. ຖ້າເປັນແບບອື່ນ, ໂມເດນອື່ນ, ມັນຈະໄປບໍ່ໄດ້. ໃຫ້ເບິ່ງວ່າຢູໂຣບ ເຂົາຄ່ອຍໆປັບ, ຄ່ອຍໆປ່ຽນ, ຄ່ອຍໆແກ້ໄຂແຕ່ລະປະເທດ. ມີປະຊາທິປະໄຕກັນທັງໝົດໃນຢູໂຣບ. ເຄີຍເປັນອະດີດຄອມມິວນິດ, ເຄີຍເປັນອະດີດຜະເດັດການ, ເຄີຍເປັນຊ້າຍເປັນຂວາ, ຜ່ານມາແລ້ວຫຼາຍຍຸກຫຼາຍສະໄໝ. ແຕ່ໃນທີ່ສຸດ ໜີຈາກຄວາມເປັນປະຊາທິປະໄຕບໍ່ໄດ້. ແລ້ວໃນເອເຊຍເດລະ ຈະບໍ່ມື່ນຫູມື່ນຕາເບິ່ງເຂົາບໍ? ຈົ້າບໍ່ເຂົ້າໃຈບໍ່? ແລະ ເຈົ້າບໍ່ຮູ້ຈັກບໍ່ ພີ່ນ້ອງ? ໂລກໃນປັດຈຸບັນນີ້ເຂົ້າມາເອເຊຍແລ້ວ. ຂ້າພະເຈົ້າໄດ້ເວົ້າເບື້ອງຕົ້ນວ່າ ໜຶ່ງ ຫົວໂຈກໝູ່ແມ່ນອາເມລິກາ, ສອງ ປະເທດການາດາ, ອົດສະຕຣາລີ, ຝຣັ່ງເສດ, ອີກຫຼາຍໆປະເທດ ເບິດສະພາຢູໂຣບ ເຂົາກໍຢາກມາລົງທຶນໃນເອເຊຍ, ເຂົາຢາກລວມໄມ້ລວມມື ເພາະວ່າປະຊາກອນຢູ່ແຖວນີ້ຫຼາຍ, ຈີນກໍຫຼາຍ, ເບິດຄົນໃນເອເຊຍ ປະເທດອາຊຽນນີ້ລວມກັນກໍເປັນຫຼາຍຮ້ອຍລ້ານ. ອິນໂດເນເຊຍກໍບໍ່ນ້ອຍ, ອິນເດຍກໍບໍ່ນ້ອຍ. ດັ່ງນັ້ນເຂົາຢາກມາລົງທຶນທາງນີ້, ແຕ່ວ່າມັນຍັງຄາຢູ່ບ່ອນວ່າ ຂະບວນການປະຊາທິປະໄຕມັນຍັງບໍ່ພ້ອມ. ດັ່ງນັ້ນປະຊາຊົນໃນພູມິພາກເອເຊຍນີ້ຕ້ອງໄດ້ຮຽນຮູ້, ຕ້ອງໄດ້ຮັບຮູ້, ຕ້ອງໄດ້ຮຽນຮູ້, ຕ້ອງໄດ້ປະຕິຮູບຄວາມຄິດ ແລະ ຄວາມເຂົ້າໃຈວ່າ ມັນແມ່ນຫຍັງກັນແທ້ປະຊາທິປະໄຕ? ແມ່ນໃຜກໍເວົ້າແຕ່ປະຊາທິປະໄຕ. ຂ້າພະເຈົ້າເຄີຍແລກປ່ຽນຄວາມຄິດຄວາມເຫັນກັບອີກຫຼາຍໆຄົນ. ພວກທີ່ນິຍົມຜະເດັດການນັ້ນ ມັນບໍ່ຮູ້ຈັກຫຍັງໃດພີ່ນ້ອງ, ມັນບໍ່ເຂົ້າໃຈຫຍັງ ເພາະວ່າມັນບ້າອຳນາດ, ມັນເຊື່ອ, ມັນບໍ່ເຂົ້າໃຈວ່າປະຊາທິປະໄຕກໍຄືສິດມັນເອງ, ແຕ່ມັນເອງນັ້ນຖືກລ້າງສະໝອງ, ສະໝອງມັນເບລີແລ້ວ. ຄືບັກດັອກເຕີໄມດົມນີ້ນະ ມັນເບລີຈົນຮອດມື້ຕາຍພຸ້ນນະພີ່ນ້ອງ, ມັນຈະບໍ່ຈັກຫຍັງ, ມັນຈະຄິດວ່າເວົ້າແຕ່ແນວພໍໄດ້ຢູ່ໄດ້ກິນໄປເປັນວັນໆ, ເວົ້າຢູ່ໄປ ແລ້ວກະເຫັນແຕ່ຄະລຸແກ່ອຳນາດແຕ່ຜູ້ໂຕເອງ, ຄິດວ່າຜູ້ອື່ນບໍ່ແມ່ນຄົນ, ຄິດວ່າແມ່ນຄົນແຕ່ມັນ, ເປັນລາວແຕ່ບັກໄມດົມ, ເປັນລາວຕັ້ງແຕ່ບັກວຽງໄຊ, ເປັນລາວຕັ້ງແຕ່ບັກໂມບາຍ. ແຕ່ຄົນເຫຼົ່ານີ້ມັນບໍ່ແມ່ນລາວຈັກດີ້ພີ່ນ້ອງ, ມັນອ້າງໂຕຊື່ໆ, ມີແຕ່ບັກໄມດົມນັ້ນແຫຼະລາວ, ແຕ່ລາວຕາຂາວ, ລາວສະໝອງອ່ອນ, ລາວປັນຍາປູ້, ຮ້ອງວ່າເປັນດັອກເຕີ, ແຕ່ສາຍຕາສັ້ນ, ເຫັນຜູ້ອື່ນບໍ່ແມ່ນຄົນ. ອັນນີ້ແຫຼະພີ່ນ້ອງ, ເວົ້າຖືກມັນກໍບໍ່ເອົາ, ເວົ້າດີມັນກໍບໍ່ເຊື່ອ, ເພາະມັນຖືກລ້າງສະໝອງມາແລ້ວ, ມັນເປັນໂຕໂຣໂບແລ້ວ, ມັນບໍ່ເອົາຄວາມຖືກຕ້ອງ, ມັນເອົາແຕ່ອຸປະສີຫີນະຂອງມັນນັ້ນແຫຼະພີ່ນ້ອງ. ດັ່ງນັ້ນເປັນດັອກເຕີທີ່ບໍ່ມີຄ່າພີ່ນ້ອງ. ມາສູ້ຂ້າພະເຈົ້າກໍຍັງບໍ່ໄດ້ນະ, ວ່າມຶງແນ່ ເປີດໜ້າມາແມ້ ໄມດົມ, ດີເບດກັນແມ້, ກູໃຫ້ໂອກາດມຶງ, ເປີດໜ້າໂລດ, ຊັດກັນໂລດ, ຂຶ້ນເວທີມາ, ເອົາລາຍມາ, ເອົາສະກາຍມາ, ເອົາເຟສບຸກມາ, ຂຶ້ນມາຊັດກັນໂລດ. ມຶງແນ່ໃຈວ່າມຶງເກັ່ງ, ຈະເອົາຊະນະທາງຄວາມຄິດ. ຄົນເຮົາມັນພິສູດກັນໂລດນະ, ງ່າຍໆ. ຂ້າພະເຈົ້າທ້າບັກທອງລຸນ, ທ້າບັກເງິນຄຳ, ທ້າມາເບິດແລ້ວ, ບໍ່ມີບັກໃດກ້າ. ຫຳມັນຫົດຂຶ້ນຫົດລົງພຸ້ນນະ, ມັນບໍ່ກ້າ. ມັນອາໄສຕັ້ງແຕ່ອຳນາດ, ຫົດຢູ່ແຕ່ໃນອຳນາດນັ້ນແຫຼະ. ມັນຄິດວ່າອຳນາດຄືຊີວິດຂອງມັນ. ແມ່ນພີ່ນ້ອງ, ແຕ່ວ່າຄວາມບໍ່ຖືກຕ້ອງ, ຄວາມເນົ່າເປື່ອຍເນົ່າເຟະ, ຄວາມຮົ່ວຄວາມເລງ, ຄວາມສໍ້ລາດບັງຫຼວງ, ຄວາມຂີ້ຫຼໍ້ຕໍແຫຼ ສຸດຢູ່ນຳພວກມັນ. ປະເທດລົ້ມຈົມ, ຊັບພະຍາກອນຫາຍໄປ, ປ່າໄມ້ຫາຍໄປ, ບໍ່ແຮ່ພູຜາປ່າໄມ້ຖືກທຳລາຍແປນປານຫົວໂລ້ນ, ຍ້ອນນ້ຳມືຂອງພວກມັນ, ໂຈນລາວແດງນີ້ແຫຼະ. ມັນຂາຍຊາດຂາຍແຜ່ນດິນມາເປັນເວລາ 49 ປີ ພີ່ນ້ອງ, ໜ້າອະນາດ. ມັນມີຕັ້ງແຕ່ຍົກຍໍປໍປັ້ນກັນ, ມັນຮັບຮູ້ຄວາມຈິງບໍ່ໄດ້. ຖ້າເວົ້າຄວາມຈິງ, ພວກມັນອາຍ, ມັນບໍ່ກ້າເວົ້າ, ມັນບໍ່ກ້າດີເບດກັບໃຜ, ມີແຕ່ມັນຍົກຍໍປໍປັ້ນກັນເອງ. ຖ້າວ່າມັນເກັ່ງມັນແນ່ນັ້ນນະ, ຂ້າພະເຈົ້າພ້ອມທຸກເວລາ, ໃນເວທີສາກົນກໍໄດ້, ໃນເວທີສາທາລະນະກໍໄດ້, ໃນລາຍ, ໃນເຟສບຸກ, ໃນຢູທູບ, ຂຶ້ນມາເລີຍ, ຖຽງກັນ.